ຊັ້ນລຳດັບຕໍ່ໄປ ເພື່ອບໍ່ເປັນການເສຍເວລາ ກໍຈະໃຫ້ທາງນ້ອງນັກຮຽນທັງສີ່ໂຮງຮຽນເນາະ ຂຶ້ນນຳສະເໜີປຶ້ມ ຕົວແທນຂອງອາສາສະໝັກຂອງພວກເຮົາຂຶ້ນນຳສະເໜີປຶ້ມ. ທີ່ຈິງແລ້ວກິດຈະກຳຕົວນີ້ມັນເປັນພາສາອັງກິດເນາະ ມັນເວົ້າຍາກໂພດ ກໍເລີຍເອົາເປັນພາສາລາວຊະ ເປັນການນຳສະເໜີປຶ້ມ. ພາສາເພິ່ນຮ້ອງວ່າ biblio botto ປະມານເນີ້ຍ ມັນກໍເລີຍວ່າເປັນການຍາກ ກໍເລີຍວ່າເອົາເປັນພາສາລາວດີກວ່າ. ເຊິ່ງໂຮງຮຽນທຳອິດທີ່ຈະນຳສະເໜີໃນມື້ນີ້ກໍແມ່ນໂຮງຮຽນ ມສ ນ້ຳຂວານອີກຄັ້ງໜຶ່ງ. ຂໍສຽງຕົບມືໃຫ້ແກ່ນ້ອງນັກຮຽນອາສາ ມສ ນ້ຳຂວານອີກຄັ້ງໜຶ່ງແດ່ ທັງສາມນ້ອງເລີຍຂຶ້ນມາ. ສະບາຍດີ, ຂ້າພະເຈົ້າຊື່ນາງ ລັດຖະກອນ ມາຈາກໂຮງຮຽນ ມສ ນ້ຳກວນ. ມື້ນີ້ຈະມານຳສະເໜີນິທານເລື່ອງລູກເສດຖີ. ທີ່ຂ້າພະເຈົ້າເລືອກປຶ້ມຫົວນີ້ ກໍຍ້ອນວ່າປຶ້ມຫົວນີ້ມີເນື້ອໃນທີ່ດີ ແລະ ມີສາລະໃຫ້ຄະຕິສອນໃຈຫຼາຍໆຢ່າງ. ຕອນທີ່ມັກທີ່ສຸດກໍຄືຕອນທີ່ວ່າ ຂ້ອຍຮູ້ແລ້ວ ຂ້ອຍຕ້ອງຮຽນໜັງສື. ຕອນທີ່ໄວລຸ້ນຄົນນີ້ກຳລັງເຕີບໃຫຍ່ເປັນໄວລຸ້ນ, ລາວບໍ່ສົນໃຈກັບການຮຽນ, ມີແຕ່ເລາະກິນທ່ຽວໄປວັນໆ, ໃຊ້ຈ່າຍຢ່າງຟຸມເຟືອຍ ໂດຍທີ່ບໍ່ຄິດເລີຍວ່າ ຈັກມື້ໜຶ່ງເງິນຄຳມັນກໍຈະໝົດໄປ. ລາວບໍ່ໄດ້ສົນກັບອະນາຄົດຂອງຕົນເອງເລີຍວ່າ ພາຍພາກໜ້າ ອະນາຄົດຂອງລາວເອງຈະເປັນແນວໃດ. ຂ້າພະເຈົ້າຮູ້ສຶກເສຍໃຈ ແລະ ເສຍດາຍແທນໂອກາດຂອງຊາຍໜຸ່ມຄົນນີ້ ເພາະວ່າລາວເປັນຄົນທີ່ເກີດມາຢູ່ໃນຄອບຄົວທີ່ມີພຽງພໍທຸກຢ່າງ, ແຕ່ວ່າລາວກັບບໍ່ເລືອກສິ່ງທີ່ດີໆໃຫ້ຕົວເອງ, ລາວກັບເລືອກໃນເດີນທາງຜິດ. ດັ່ງນັ້ນ, ຂ້າພະເຈົ້າຢາກແນະນຳປຶ້ມຫົວນີ້ໃຫ້ແກ່ນ້ອງນ້ອຍທີ່ກຳລັງເຕີບໃຫຍ່ກ້າວເຂົ້າສູ່ໄວໜຸ່ມໄດ້ມາອ່ານປຶ້ມຫົວນີ້, ເພາະວ່າປຶ້ມຫົວນີ້ມີຄວາມຮູ້ຫຼາຍໆຢ່າງທີ່ເຮົາອາດຍັງບໍ່ຮູ້, ກໍຈະໄດ້ມາຮູ້ໃນປຶ້ມຫົວນີ້. ຂ້າພະເຈົ້າຢາກເຊີນຊວນໃຫ້ທຸກໆຄົນມາອ່ານປຶ້ມຫົວນີ້, ເພາະວ່າປຶ້ມຫົວນີ້ມັນກົງກັບຊີວິດຈິງຂອງໃຜຫຼາຍໆຄົນ. ບໍ່ມີພຽງແຄ່ໜ້ານີ້ທີ່ເປັນໜ້າທີ່ໂດດເດັ່ນທີ່ຂ້າພະເຈົ້າຍົກຂຶ້ນມາ, ຍັງອີກຫຼາຍໆໜ້າທີ່ເປັນໜ້າທີ່ອ່ານແລ້ວມີຫຼາຍໆຄວາມຮູ້ສຶກທີ່ແຕກຕ່າງກັນອອກໄປ. ແລະ ປຶ້ມຫົວນີ້ກໍສອນໃຫ້ເຮົາມີຄະຕິສອນໃຈຫຼາຍໆຢ່າງ, ໃຫ້ຄວາມຮູ້ແກ່ເຮົາຢ່າງຫຼວງຫຼາຍ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ທ້າວ ບຸນທຳ ຈັນທະວົງ ມາຈາກ ມສ ນ້ຳກວນ ຫ້ອງ ມ.6. ມື້ນີ້ຈະມານຳສະເໜີປຶ້ມຄົບເຄື່ອງເລື່ອງຂະຫຍາຍພັນພືດ. ຂ້າພະເຈົ້າເລືອກປຶ້ມເຫຼັ້ມນີ້ມານຳສະເໜີໃນມື້ນີ້ແມ່ນ ຂ້າພະເຈົ້າມັກປົກປຶ້ມ ແລະ ເນື້ອໃນຂອງປຶ້ມ ໃນຕອນທີ່ ວິຖີຕອນກິ່ງ ເພາະຂ້າພະເຈົ້າຮູ້ສຶກວ່າ ໃນຕອນນີ້ມັນໃຫ້ຄວາມຮູ້ກ່ຽວກັບການຂະຫຍາຍພັນພືດທີ່ງ່າຍ ແລະ ຊອກຫາອຸປະກອນຕ່າງໆໄດ້ງ່າຍ, ເລີຍຢາກແນະນຳປຶ້ມເຫຼັ້ມນີ້ໃຫ້ແກ່ຜູ້ທີ່ມັກໃນການກະສິກຳໃຫ້ໄດ້ອ່ານ, ເພາະວ່ານອກຈາກຈະເປັນການຂະຫຍາຍພັນພືດດ້ວຍວິທີການຕອນກິ່ງແລ້ວ, ຍັງມີອີກຫຼາຍໆວິທີໃຫ້ພວກເຮົາໄດ້ສຶກສາ ແລະ ພ້ອມນັ້ນກໍຍັງສາມາດປ່ຽນເປັນອາຊີບເສີມສົ່ງລາຍໄດ້ໃຫ້ຄອບຄົວໄດ້ອີກ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ນາງ ຈອນສັນ, ຮຽນຢູ່ຊັ້ນ ມ.7 ມາຈາກໂຮງຮຽນ ມສ ນ້ຳກວນ. ມື້ນີ້ຂ້າພະເຈົ້າຈະມານຳສະເໜີປຶ້ມທີ່ຂ້າພະເຈົ້າມັກອ່ານທີ່ສຸດຢູ່ໃນຫ້ອງສະໝຸດ, ເຊິ່ງປຶ້ມຫົວນີ້ມີຊື່ວ່າ ຈະຮຽນຕໍ່ຢູ່ໃສດີ. ທີ່ຂ້າພະເຈົ້າເລືອກອ່ານປຶ້ມຫົວນີ້ ກໍເພາະວ່າ ຊື່ເລື່ອງມັນກົງກັບສິ່ງທີ່ຂ້າພະເຈົ້າຢາກຮູ້ກ່ຽວກັບການຈະໄປຮຽນຕໍ່. ໃນໜ້າທີ 51 ຫາ 54 ການເລືອກອາຊີບຢູ່ໃນໜ້ານີ້ ມັນໄດ້ໃຫ້ແນວທາງໃນການເລືອກອາຊີບທີ່ມັກ ແລະ ຖະໜັດກັບຕົນເອງ, ເຊິ່ງມັນໄດ້ໄຂຂໍ້ຂ້ອງໃຈໃຫ້ກັບໂຕຂ້າພະເຈົ້າເອງ ແລະ ໄດ້ຄຳຕອບທີ່ດີໃຫ້ກັບຕົນເອງວ່າຈະເລືອກອາຊີບຫຍັງ. ດັ່ງນັ້ນ, ຂ້າພະເຈົ້າຈຶ່ງຢາກແນະນຳປຶ້ມຫົວນີ້ໃຫ້ກັບນ້ອງນັກຮຽນໝູ່ຄູ່ທຸກໆຄົນ, ເພື່ອວ່າທີ່ຍັງເລືອກອາຊີບຂອງຕົນບໍ່ໄດ້, ເພື່ອວ່າປຶ້ມຫົວນີ້ຈະເປັນແນວທາງໃນການເລືອກອາຊີບທີ່ດີໃຫ້ກັບທຸກຄົນ. ຂໍຂອບໃຈ. ຕໍ່ໄປແມ່ນ ມສ ແສນຈະເລີນເນາະ. ນ້ອງຮຽນຈາກ ມສ ແສນຈະເລີນ, ຂໍສຽງຕົບມືໃຫ້ແກ່ນ້ອງ ມສ ແສນຈະເລີນແດ່ ທັງສາມນ້ອງເລີຍ. ສະບາຍດີ, ຂ້ານ້ອຍຊື່ນາງ ໂອຊິນ ຕາງໜ້າອາສາສະໝັກຫ້ອງຮັກອ່ານ 351 ໂຮງຮຽນ ມຊ ແສນຈະເລີນ ຈະມານຳສະເໜີນິທານທີ່ມີຊື່ວ່າ ນາງວິສາຂາ. ຜູ້ແຕ່ງແມ່ນທ່ານ ສີພອນ ວຸດທີສັກດີ, ຜູ້ແຕ້ມແມ່ນທ່ານ ແສງໄຊສະຫວັນ. ຂ້ານ້ອຍເລືອກປຶ້ມຫົວນີ້ກໍຍ້ອນວ່າ ຊື່ເລື່ອງມ່ວນ, ຮູບປົກງາມມີສີສັນ. ຕົວລະຄອນທີ່ຂ້ານ້ອຍມັກທີ່ສຸດໃນເລື່ອງນີ້ແມ່ນນາງວິສາຂາ. ລາວເປັນຄົນໃຈບຸນ, ຢູ່ໃນສິນກິນໃນທຳ, ມັກເຂົ້າວັດຟັງທຳ, ເຮັດດີທຳດີ, ເຮັດເພື່ອສັງຄົມ. ສຸດທ້າຍແລ້ວ, ຜົນທີ່ນາງເຮັດດີນັ້ນຈະໄດ້ຮັບຜົນແນວໃດ? ແມ່ນສາມາດມາອ່ານນິທານເລື່ອງນີ້ໄດ້. ຕອນທີ່ຂ້ານ້ອຍປະທັບໃຈທີ່ສຸດແມ່ນຕອນທີ່ນາງວິສາຂາໄດ້ນຳເງິນໄປຖວາຍເພື່ອໄປສ້າງວັດ ແລະ ນາງກໍຍັງໄດ້ຖວາຍອາຫານ, ຜ້າອາບນ້ຳຝົນ, ຜ້າສະບົງ ແລະ ອື່ນໆ. ຫຼັງຈາກທີ່ຂ້ານ້ອຍໄດ້ອ່ານແລ້ວ, ຂ້ານ້ອຍໄດ້ເຊີນຊວນໝູ່ເພື່ອນໃນຫ້ອງດຽວກັນໄດ້ມາອ່ານ. ຂ້ານ້ອຍເລີຍຢາກຂໍເຊີນຊວນທຸກທ່ານທີ່ມີໜ້າ, ອ້າຍເອື້ອຍນ້ອງໝູ່ເພື່ອນທຸກຄົນ, ລອງເປີດໃຈອ່ານນິທານເລື່ອງນີ້. ຂໍຂອບໃຈ. ສະບາຍດີ, ຂ້ານ້ອຍເອງຊື່ນາງແພັດ, ເປັນອາສາສະໝັກຫ້ອງຮັກອ່ານ 351 ໂຮງຮຽນ ມຊ ແສນຈະເລີນ. ໃນມື້ນີ້ຈະມານຳສະເໜີປຶ້ມມີຊື່ເລື່ອງວ່າ ອົມຍິ້ມກັບສຽງງ່ຽງ ແຕ່ງໂດຍທ່ານ ສີພອນ ວຸດທີສັກດີ, ຜູ້ແຕ້ມທ່ານ ແສງໄຊສະຫວັນ. ຂ້ານ້ອຍເອງມັກປຶ້ມຫົວນີ້ຍ້ອນວ່າ ຜ່ານມາເຄີຍໄດ້ຍິນຜູ້ເຖົ້າຜູ້ແກ່ເລົ່າສູ່ຟັງວ່າ ຕົວລະຄອນສຽງໝ້ຽງເປັນຕົວລະຄອນທີ່ສະຫຼາດ, ຕົວເກັ່ງ. ພໍຂ້ານ້ອຍໄດ້ມາເຫັນປຶ້ມ, ຂ້ານ້ອຍເອງກໍມີຄວາມສົນໃຈຢາກອ່ານ ແລະ ຕອນທີ່ມັກທີ່ສຸດແມ່ນຕອນຕົວະພະຍາລົງໜອງ ເພາະຮູ້ສຶກປະທັບໃຈເຖິງຄວາມສະຫຼາດຂອງສຽງໝ້ຽງທີ່ສາມາດຕົວະພະຍາລົງໜອງໄດ້. ຖ້າໃຜຢາກຮູ້ວ່າສຽງໝ້ຽງສາມາດຕົວະພະຍາລົງໜອງໄດ້, ສາມາດມາອ່ານໃນປຶ້ມຫົວນີ້ໄດ້. ຫຼັງຈາກທີ່ຂ້ານ້ອຍອ່ານຈົບແລ້ວ, ຂ້ານ້ອຍໄດ້ແນະນຳໃຫ້ລຸ້ນນ້ອງໆ ໝູ່ເພື່ອນທີ່ຢູ່ໃນຫ້ອງໄດ້ມາອ່ານ. ມາຮອດທ້າຍນີ້, ຂ້ານ້ອຍເອງກໍຢາກເຊີນຊວນທຸກໆທ່ານທີ່ຢູ່ນີ້ ສາມາດມາອ່ານໄດ້, ຮັບຮອງວ່າມ່ວນແນ່ນອນ. ຂໍຂອບໃຈ. ສະບາຍດີ, ຂ້ານ້ອຍຊື່ນາງແກ້ມ, ຕາງໜ້າຫ້ອງຮັກອ່ານ 351 ໂຮງຮຽນ ມຊ ແສນຈະເລີນ. ມື້ນີ້ຈະມາແນະນຳປຶ້ມເລື່ອງ ໃຜວ່າເງິນເປັນພະເຈົ້າ, ແຕ່ງໂດຍ ດວງຈຳປາ, ພິມໂດຍສຳນັກພິມດອກເກດ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຫດຜົນທີ່ເລືອກປຶ້ມຫົວນີ້ ເພາະອ່ານແລ້ວຮູ້ສຶກປະທັບໃຈຫຼາຍ ແລະ ເນື້ອໃນສະທ້ອນເຖິງຊີວິດຄົນໃນສັງຄົມໄດ້ຢ່າງຊັດເຈນ. ເລື່ອງນີ້ເວົ້າເຖິງຜູ້ຍິງຄົນໜຶ່ງທີ່ເກີດໃນຄອບຄົວທີ່ທຸກຍາກ, ລາວເຮັດທຸກຢ່າງເພື່ອຊິໃຫ້ໄດ້ມາເຊິ່ງເງິນ. ເລີ່ມຈາກຮີດເຂົ້າໜົມຂາຍ ແລະ ເກັບຫອມລອມລິບ, ເຮັດທຸກຢ່າງທີ່ລາວຈະສາມາດເຮັດໄດ້. ແຕ່ຕໍ່ມາໄດ້ມີຊາຍຄົນໜຶ່ງໄດ້ມາຊັກຊວນໃຫ້ລາວໄປເປັນເມຍນ້ອຍຂອງຊາຍຄົນນັ້ນ, ເຊິ່ງລາວກໍຕົກລົງຕັດສິນໃຈໄປ, ເພາະລາວເຫັນວ່າເງິນແມ່ນທາງອອກຂອງຊີວິດ. ເຊິ່ງການທີ່ລາວຕັດສິນໃຈແນວນັ້ນນັ້ນ ຫັ້ນແມ່ນຜິດ, ເພາະລາວບໍ່ໄດ້ໄຕ່ຕອງ ແລະ ບໍ່ລອບຄອບ ຈຶ່ງຫຼົງຜິດໄປ. ເຖິງວ່າການກະທຳຂອງນາງຈະຜິດ, ແຕ່ນ້ອງມັກຄວາມພະຍາຍາມ ແລະ ຄວາມດີ້ນລົນຕໍ່ສູ້ຂອງນາງ. ຫຼັງຈາກທີ່ໄດ້ອ່ານແລ້ວ ກໍໄດ້ເຊີນຊວນໃຫ້ໝູ່ຄູ່ໃນຫ້ອງຮຽນ ແລະ ນັກຮຽນທີ່ເຂົ້າມາອ່ານປຶ້ມໃນຫ້ອງສະໝຸດ 351 ຂອງພວກເຮົາ ໄດ້ລອງເປີດໃຈອ່ານ ແລະ ກໍຢາກເຊີນຊວນໃຫ້ທຸກທ່ານທຸກຄົນທີ່ມີໜ້າໃນທີ່ນີ້ ໄດ້ເປີດໃຈລອງອ່ານປຶ້ມຫົວນີ້, ເພາະປຶ້ມຫົວນີ້ມັນບໍ່ໄດ້ເປັນພຽງແຄ່ປຶ້ມແຄ່ເຈ້ຍ, ແຕ່ມັນລວບລວມຊີວິດການກະທຳຂອງຄົນໃນສັງຄົມໄດ້ເປັນຢ່າງດີ. ຂໍຂອບໃຈ. ເຈົ້າ, ຂອບໃຈນຳທັງ ນັກຮຽນ ມສ ແສນຈະເລີນເນາະ. ພວກເຮົາຟັງໄປແລ້ວ ແລ້ວພວກເຮົາກຽມໃຫ້ຄະແນນນຳກັນ ແຕ່ວ່າຢ່າສູ່ໃຫ້ຄະແນນຂອງໂຮງຮຽນຕົວເອງນະ. ຂໍເຊີນພັກຜ່ອນ. ຜູ້ໃດນຳສະເໜີຄັກ ຜູ້ໃດນຳສະເໜີມ່ວນ ຜູ້ໃດນຳສະເໜີແບບກິນໃຈ ເປັນຕາຢາກອ່ານ ອ້າວ ກຽມໃຫ້ຄະແນນເດີ. ບັດນີ້ຈາກໃຕ້ສຸດ ແລ້ວບັດນີ້ມາເໜືອສຸດ ບັດນີ້ຈາກ ມສ ແສນຈະເລີນ ບັດນີ້ໄປ ມສ ຊະນະຄາມ ແລ້ວຂໍສຽງຕົບມືໃຫ້ ມສ ຊະນະຄາມແດ່. ສະບາຍດີ ນ້ອງຊື່ເຮົາ ໄຊຍະພອນ ໂພທິຍັນ ມາຈາກ ມສ ຊະນະຄາມ ເປັນອາສາສະໝັກຫ້ອງຮັກອ່ານ 279 ມື້ນີ້ຊິມານຳສະເໜີເລື່ອງນິທານເລື່ອງເຕົ່າຈອມອືດ ແຕ່ງໂດຍທ່ານ ມານະ ແຈ້ງມຸກ. ສາເຫດທີ່ນ້ອງເລືອກປຶ້ມຫົວນີ້ແມ່ນມັນມີສີສັນຫຼາກຫຼາຍ ອ່ານແລ້ວມ່ວນຊື່ນ ແລະ ຈະເຊີນຊວນທຸກໆທ່ານອ່ານໄປນຳກັນ. ຕອນທີ່ນ້ອງມັກທີ່ສຸດແມ່ນຕອນທີ່ພໍ່ເຕົ່າແມ່ເຕົ່າພາລູກເຕົ່າອອກໄປຊອກຫາໜອງນ້ຳເພື່ອເປັນທີ່ຢູ່ອາໄສໃໝ່. ຕໍ່ມາ ພໍ່ເຕົ່າແມ່ເຕົ່າລູກເຕົ່າອາໄສຢູ່ໃນຫາທີ່ບ່ອນອາໄສໃໝ່ ແລະ ພົບເຈີ ແລະ ອາໄສຢູ່ໜອງນ້ຳນັ້ນຕະຫຼອດໄປ. ຢາກແນະນຳໃຫ້ທຸກໆທ່ານໄດ້ຟັງ ແລະ ອ່ານມ່ວນຊື່ນໄປນຳກັນ. ກ່າວຄຳສຸດທ້າຍນີ້ ນ້ອງມີຄວາມໜ້າສົນໃຈໃນປຶ້ມຫົວນີ້ ເພາະວ່າມັນມ່ວນຫຼາຍ ອ່ານແລ້ວຈະຢາກຮູ້ຫຍັງເພີ່ມເຕີມ ກໍສາມາດໄປອ່ານທີ່ຫ້ອງສະໝຸດພວກເຮົາໄດ້. ສະບາຍດີ ນ້ອງມີຊື່ວ່າ ມາໄລພອນ ມາຈາກໂຮງຮຽນ ມສ ຊະນະຄາມ ອາສາສະໝັກຫ້ອງຮັກອ່ານ ຫ້ອງທີ 279. ມື້ນີ້ນ້ອງມີນິທານມານຳສະເໜີ. ນິທານເລື່ອງນີ້ມີຊື່ວ່າ ກົບນ້ອຍຢາກບິນ. ທີ່ນ້ອງເລືອກນິທານເລື່ອງນີ້ມາ ເພາະວ່າໜ້າປົກມັນໜ້າຮັກ ແລ້ວນ້ອງກໍມັກ ນ້ອງມັກ ນ້ອງມັກເນື້ອໃນທີ່ພໍ່ແມ່ກົບສອນນ້ອງກົບນ້ອຍ ແລະ ກົບນ້ອຍກໍຢາກຮູ້ຢາກລອງ. ທີ່ນ້ອງມັກທີ່ສຸດແມ່ນຕອນທີ່ກົບນ້ອຍຖາມພໍ່ແມ່ກົບ ແລະ ພໍ່ແມ່ກົບຖາມພໍ່ແມ່ກົບວ່າ ຢາກບິນໄດ້ຄືນົກ ແລະ ພໍ່ແມ່ກົບກໍຕອບວ່າ ພວກລູກບິນບໍ່ໄດ້. ນ້ອງຢາກແນະນຳໃຫ້ທຸກຄົນລອງເປີດໃຈອ່ານນິທານເລື່ອງນີ້ລອງເບິ່ງ ເພາະວ່າ ນ້ອງຢາກ ສົນໃຈ ເພາະວ່າມັນມີເນື້ອໃນທີ່ໜ້າຮັກ ແລະ ໜ້າສົນໃຈ. ຂອບໃຈ. ສະບາຍດີ ນ້ອງຊື່ ມະນີລາ ພິມມະວົງ ມາຈາກໂຮງຮຽນ ມສ ຊະນະຄາມ ເປັນອາສາຫ້ອງສະໝຸດ 279. ນ້ອງມີນິທານເລື່ອງໜຶ່ງທີ່ຢາກແນະນຳ ກໍຄື ໝານ້ອຍຢູ່ໃສ. ເຫດຜົນທີ່ນ້ອງເລືອກປຶ້ມຫົວນີ້ ເພາະວ່າຊື່ມັນມີຄວາມໜ້າຄົ້ນຫາ ແລະ ໜ້າປົກມີຄວາມໜ້າສົນໃຈ. ຕອນທີ່ນ້ອງມັກທີ່ສຸດ ແມ່ນຕອນທີ່ພວກເຂົາໄດ້ຫຼິ້ນນຳກັນ ທຸກໆມື້ຫຼັງຈາກທີ່ເລີກໂຮງຮຽນ. ແລ້ວມີມື້ໜຶ່ງ ຝົນໄດ້ຕົກລົງແຮງ ແລະ ມີຟ້າຮ້ອງຟ້າເຫຼື້ອມ. ໝານ້ອຍຈຶ່ງໄດ້ຢ້ານ ແລ້ວຈຶ່ງໄດ້ອອກຈາກເຮືອນໄປ. ພວກເຂົາຈຶ່ງໄດ້ໄປຕາມຫາໝານ້ອຍໂຕນັ້ນຢູ່ໃນສະຖານທີ່ຕ່າງໆ ບໍລິເວນບ້ານຂອງພວກເຂົາ. ພວກເຂົາຊອກຈັ່ງໃດກໍຊອກບໍ່ເຫັນ. ແຕ່ສຸດທ້າຍແລ້ວ ພວກເຂົາກໍໄປເຫັນຢູ່ກ້ອງລົດໄຖນາ. ພວກເຂົາຈຶ່ງໄດ້ຮູ້ວ່າໝານ້ອຍໂຕນັ້ນຢ້ານສຽງຟ້າຮ້ອງຟ້າເຫຼື້ອມ ແລ້ວຫຼາຍມື້ຕໍ່ມາ ພວກເຂົາໄດ້ອອກໄປນອກ ແລ້ວໄດ້ມີເຫດການຝົນຕົກ ຝົນຕົກ ຟ້າລົມແຮງຫຼາຍ ໝານ້ອຍໂຕນັ້ນຈຶ່ງໄດ້ຢ້ານ ແລ້ວພວກເຂົາຈຶ່ງຮີບກັບເມືອເຮືອນເພື່ອມາເບິ່ງມັນ. ມັນສະແດງໃຫ້ເຫັນວ່າ ມັນມີຄວາມຮັກ ຄວາມຫ່ວງໃຍທີ່ມີຕໍ່ສັດລ້ຽງຂອງພວກເຂົາ ແລະ ສຸດທ້າຍນີ້ ນ້ອງຢາກເຊີນຊວນໃຫ້ເອື້ອຍອ້າຍນ້ອງທຸກໆທ່ານຢູ່ນີ້ເຂົ້າໄປອ່ານນິທານເລື່ອງນີ້. ຂໍຂອບໃຈ. ເຈົ້າ ຂອບໃຈທາງຊະນະຄາມເຮົາ ຮູ້ສຶກວ່າຢາກຕື່ນເຕັ້ນເລັກນ້ອຍ ຫາປານກາງເນາະ ເລີຍຂອບໃຈ. ຄັນຊັ້ນຕໍ່ໄປໂຮງຮຽນສຸດທ້າຍ ໂຮງຮຽນໃດເນາະ? ມສ ນາສັກ. ຂໍສຽງຕົບມືໃຫ້ແກ່ ມສ ນາສັກແດ່. ສະບາຍດີ, ນ້ອງມີຊື່ວ່ານາງອາລິງ ມາຈາກໂຮງຮຽນ ມສ ນາສັກ ຫ້ອງຮັກອ່ານ 350 ເຊິ່ງມື້ນີ້ນ້ອງຈະມາແນະນຳປຶ້ມຫົວນີ້ ມີຊື່ວ່າ ເຈົ້າແມ່ສີເມືອງ. ປຶ້ມຫົວນີ້ເພິ່ນໄດ້ຂຽນກ່ຽວກັບປະຫວັດສາດ, ສາສະໜາ, ຄວາມເຊື່ອ ແລະ ຮີດຄອງປະເພນີອັນດັ້ງເດີມຂອງວັດທະນະທຳລ້ານຊ້າງ ເພື່ອເປັນການປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວ ແລະ ບັນດາເຜົ່າ ກ່ອນທີ່ມັນຈະສູນເສຍໄປຕະຫຼອດການ. ເຊິ່ງປຶ້ມຫົວນີ້ມັນມີຄວາມໜ້າສົນໃຈຢູ່ທີ່ວ່າ ຊື່ເລື່ອງມີວ່າເຈົ້າແມ່ສີເມືອງ, ເຊິ່ງວັດນີ້ປັດຈຸບັນຕັ້ງຢູ່ບ້ານສີເມືອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຊິ່ງເຈົ້າແມ່ສີເມືອງເພິ່ນຖືກນັບຖືໃນສະຖານະວິນຍານຜູ້ທີ່ປົກປັກຮັກສາບ້ານເມືອງໃຫ້ຢູ່ເຢັນເປັນສຸກ ແລະ ເພິ່ນກໍມີຕຳນານວ່າເພິ່ນເປັນຄົນທີ່ເສຍສະຫຼະເພື່ອບ້ານເມືອງ, ປົກປັກຮັກສາທີ່ສະຖິດຢູ່ວັດສີເມືອງນັ້ນ. ເຊິ່ງປຶ້ມຫົວນີ້ມີຄວາມໜ້າສົນໃຈຢູ່ທີ່ວ່າ ເວົ້າກ່ຽວກັບວັດທະນະທຳ ແລະ ປະຫວັດສາດຂອງຊາດລາວເຮົາ. ເຊິ່ງນ້ອງກໍມັກໃນຄວາມເປັນລາວ ແລະ ວັດທະນະທຳຂອງລາວ. ປຶ້ມຫົວນີ້ນ້ອງກໍໄດ້ໄປອ່ານມາແລ້ວຄ່າວໆ, ແຕ່ຖ້າມີເວລາຫຼາຍນ້ອງກໍຢາກອ່ານຈົບ. ຂໍຂອບໃຈ. ສະບາຍດີ, ນ້ອງຊື່ນາງຄິຟຟີ ມາຈາກໂຮງຮຽນ ມສ ນາສັກ ຫ້ອງຮັກອ່ານ 350. ມື້ນີ້ນ້ອງມີປຶ້ມມາແນະນຳເພື່ອໃຫ້ທຸກຄົນໄດ້ອ່ານ. ປຶ້ມຫົວນີ້ມີຊື່ວ່າ ຮຽນພາສາຈີນກາງ ເຊິ່ງເປັນປຶ້ມຫົວໜຶ່ງທີ່ມີຄວາມໝາຍ ຄວາມໜ້າສົນໃຈຫຼາຍ. ຢູ່ໃນປຶ້ມຫົວນີ້ ເພິ່ນໄດ້ຮວບຮວມເອົາບັນດາຄຳສັບ ຫຼື ປະໂຫຍກພື້ນຖານທີ່ເຮົາໃຊ້ໃນຊີວິດປະຈຳວັນ ເຊັ່ນວ່າ ບົດສົນທະນາ, ຊື່ໝາກໄມ້, ການນັບເລກ ແລະ ອື່ນໆ. ດັ່ງນັ້ນ ຄວາມຮູ້ສຶກຂອງນ້ອງ ຖ້າຫາກເຮົາສາມາດຮຽນຮູ້ໄດ້ ກໍອາດຈະເຮັດໃຫ້ເຮົາມີໂອກາດທີ່ດີຕໍ່ໜ້າ ເພາະວ່າລາວເຮົາດຽວນີ້ ຫຼືວ່າຈີນເປັນປະເທດໜຶ່ງທີ່ເຂົ້າມາລາວຫຼາຍ. ດັ່ງນັ້ນຈຶ່ງຢາກມາແນະນຳປຶ້ມຫົວນີ້ໃຫ້ທຸກຄົນໄດ້ອ່ານນຳກັນ. ຂໍຂອບໃຈ. ສະບາຍດີ ຊື່ນາງແພວາ ມາຈາກໂຮງຮຽນ ມສ ນາສັກ ຫ້ອງຮັກອ່ານ 350. ມື້ນີ້ຫຼານມີປຶ້ມທີ່ຈະມາແນະນຳ. ປຶ້ມຫົວນີ້ມີຊື່ວ່າ ສາລານຸກົມ 222 ການທົດລອງ. ປຶ້ມຫົວນີ້ສຳລັບຫຼານແລ້ວມີຄວາມໜ້າສົນໃຈຫຼາຍ ເພາະວ່າມັນຈະຮວມສິ່ງປະດິດ, ການທົດລອງວິທະຍາສາດ, ວິທະຍາສາດອ້ອມຕົວ, ສິ່ງປະດິດຈາກສິ່ງຕ່າງໆທີ່ຢູ່ອ້ອມຕົວເຮົາ ແລະ ມີການເບິ່ງພຶດຕິກຳຂອງສັດ ແລະ ມັນມີວິທີການທົດລອງ ແລະ ບອກສິ່ງຕ່າງໆທີ່ເຮົາໃຊ້ໃນການທົດລອງນຳ. ສຳລັບນ້ອງແລ້ວ ນ້ອງມັກກົນລະວິທະຍາ ເພາະວ່າການປະດິດ ແລະ ສິ່ງຕ່າງໆ. ຖ້າຫາກທ່ານໃດສົນໃຈກ່ຽວກັບການທົດລອງສິ່ງປະດິດຕ່າງໆ ແມ່ນໃຫ້ໄປອ່ານຢູ່ໃນປຶ້ມຫົວນີ້ໄດ້ເລີຍ. ຂໍຂອບໃຈ. ເຈົ້າ ຂອບໃຈນຳທັງນ້ອງອາສາສະໝັກຈາກ ມສ ນາສັກ ທັງສາມນ້ອງເລີຍ. ປຶ້ມສາມຄົນ ສາມຫົວ ສາມແບບ ສາມສະໄຕເລີຍ. ເນາະ ກໍບໍ່ເປັນຫຍັງ ມີແຕ່ດຽວຈັກໜ້ອຍທາງຄະນະກຳມະການ ແລ້ວກໍທາງພວກນ້ອງໆ ຈະໄດ້ພາກັນໂຫວດໃຫ້ເລີຍ. ລໍຖ້າແປັບໜຶ່ງເນາະ ຂໍເວລາອີກປະມານຈັກ 5 ນາທີ. ມີແຕ່ພວກເຮົາເບິ່ງວ່າມັກປຶ້ມຫົວໃດ ແຕ່ວ່າບໍ່ໃຫ້ເອົາໂຮງຮຽນເຮົາເດີ ບໍ່ໃຫ້ເອົາໂຮງຮຽນເຮົາເດີ ຈະໄດ້ໂຫວດ. ຄັນຊັ້ນມາຮອດນີ້ ຂ້າພະເຈົ້າຈະຂໍປະກາດຜົນລາງວັນໃນການນຳສະເໜີປຶ້ມທັງ 12 ຫົວ ແລ້ວກໍທັງສີ່ໂຮງຮຽນ ວ່າມີໂຮງຮຽນໃດແດ່ທີ່ຈະໄດ້ຮັບລາງວັນໃນຄັ້ງນີ້. ຈະຂໍປະກາດຜົນລາງວັນຊົມເຊີຍກັນສາກ່ອນ ວ່າໂຮງຮຽນໃດຈະໄດ້ຮັບ ເຊິ່ງລາງວັນຊົມເຊີຍເຮົາ ຕາມທີ່ເຮົາໄດ້ໂຫວດກັນມື້ເຊົ້ານີ້ເນາະ ໃນການຈັບສະຖິຕິ ກໍວ່າແມ່ນຈັບສີເພື່ອເຮົາໃຫ້ຄະແນນຂອງປຶ້ມ. ເຫັນໄດ້ວ່າລາງວັນຊົມເຊີຍເຮົາມີຢູ່ສອງລາງວັນ. ທຳອິດວ່າຈະໃຫ້ລາງວັນດຽວເນາະ ແຕ່ວ່າບັງເອີນວ່າຄະແນນມັນພໍກັນ. ມີໂຮງຮຽນແສນຈະເລີນກັບໂຮງຮຽນນາສັກເນາະ. ໂຮງຮຽນແສນຈະເລີນນີ້ ໃຜວ່າເງິນເປັນພະເຈົ້າ ແລ້ວກໍໂຮງຮຽນນາສັກນັ້ນແມ່ນພາສາຈີນກາງເນາະ. ສະນັ້ນແລ້ວເຫັນວ່າມີສອງລາງວັນ ກໍມີແຕ່ຂຶ້ນມາພ້ອມກັນເລີຍເນາະ ເພື່ອຮັບຂອງລາງວັນ ແລ້ວກໍຂໍສຽງຕົບມືໃຫ້ແກ່ທັງສອງນ້ອງແດ່. ແລ້ວກໍຜູ້ມອບລາງວັນໃນຄັ້ງນີ້ກໍຈະເປັນທາງອາຈານວິລັດເນາະ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ເພິ່ນຈະເປັນຜູ້ມອບລາງວັນຊົມເຊີຍຂອງນ້ອງນັກຮຽນໃນຄັ້ງນີ້ນະ. ເອົາ ຂໍເຊີນເລີຍເດີ ໂດຍ ຕົບມືເປັນຈັງຫວະໃຫ້ແດ່. ຜູ້ໃດບໍ່ຕົບມື ມື້ແລງບໍ່ຖືກເລກເດີ. ຕົບຄ່ອຍລະຖືກໜ້ອຍເດີ ບາຍ. ອັນນີ້ກໍເປັນລາງວັນເລັກໆນ້ອຍໆຈາກທີມງານຂອງພວກເຮົາ. ຕໍ່ໄປຈະເປັນລາງວັນທີສາມ ລາງວັນທີສາມ ແມ່ນໂຮງຮຽນ ມສ ນ້ຳກວນເນາະ ລູກເສດຖີ ນາງລັດຖະກອນ. ຂໍສຽງຕົບມືໃຫ້ແກ່ລັດຖະກອນແດ່ ມ.3 ອັນນັ້ນເນາະ ລາງວັນທີສາມເນາະ. ໂດຍ ຂໍເຊີນເລີຍ. ເຈົ້າ ຂໍເຊີນ. ສຳລັບຜູ້ມອບຂອງຂວັນໃນຄັ້ງນີ້ກໍແມ່ນທາງອາຈານບຸນແທນເນາະ ໄຊໄຊດີ ຜູ້ປະສານງານຂັ້ນແຂວງຂອງພວກເຮົາ ແລ້ວກໍເປັນຜູ້ມອບລາງວັນໃຫ້ແກ່ນີ້. ແລ້ວສຸດທ້າຍເຮົາຈະຖ່າຍຮູບລວມກັນອີກເທື່ອໜຶ່ງເນາະ ແລະ ລຳດັບທີສາມຜ່ານໄປແລ້ວ ກໍຈະເປັນລຳດັບທີສອງ ສຳລັບລຳດັບທີສອງນີ້ເປັນຂອງໂຮງຮຽນ ມສ ນາສັກ ເຈົ້າແມ່ສີເມືອງ ຍາແມ່ສີເມືອງເທົ່າໃດນີ້ນະ ຂໍເຊີນເລີຍເດີ ຍາແມ່ສີເມືອງເຮົາ ນາງອາລິງ ແມ່ໃຫຍ່ສີເມືອງ ເຈົ້າ ເປັນກຽດກ່າວມອບຂອງລາງວັນອີກເທື່ອໜຶ່ງ ກໍຂໍເຊີນທາງອາຈານວິລັດອີກເທື່ອໜຶ່ງເນາະ ມອບລາງວັນໃຫ້ແກ່ນ້ອງທີ່ໄດ້ຮັບລາງວັນປຶ້ມ ການນຳສະເໜີປຶ້ມຍາແມ່ສີເມືອງ ຈາກ ມສ ນາສັກ. ແລະ ລຳດັບຕໍ່ໄປເນາະ ຫຼັງຈາກລາງວັນທີສອງແລ້ວ ກໍຈະເປັນລາງວັນທີໜຶ່ງ ສຳລັບນ້ອງນັກຮຽນທີ່ໄດ້ຮັບລາງວັນທີໜຶ່ງ ຂອງການນຳສະເໜີປຶ້ມໃນຄັ້ງນີ້ ໄດ້ແກ່ໂຮງຮຽນ ມສ ແສງຈະເລີນເນາະ ມສ ແສງຈະເລີນ ນາງວິສາຂາ ຊື່ປຶ້ມນາງວິສາຂາ ນາງໂອຊິນເປັນຜູ້ນຳສະເໜີເນາະ ຂໍເຊີນເລີຍ. ເອົາ ຂໍສຽງຕົບມືເປັນຈັງຫວະກ່າວມອບ ຂໍມອບລາງວັນໃນຄັ້ງນີ້ແມ່ນ ອີກເທື່ອໜຶ່ງ ຂໍເຊີນທາງອາຈານບຸນແທນເນາະ ມອບຂອງລາງວັນໃຫ້ແກ່ນ້ອງນັກຮຽນຈາກ ມສ ແສງຈະເລີນ. ຜົນລາງວັນໃນຄັ້ງນີ້ບໍ່ແມ່ນພວກເຮົາຜູ້ໜຶ່ງເປັນຜູ້ຂຽນກັນຂຶ້ນມາເນາະ ແຕ່ວ່າໝົດທຸກຄົນເປັນຜູ້ໃຫ້ຄະແນນຜົນຂອງປຶ້ມດັ່ງກ່າວນີ້ເນາະ. ວັນນີ້ຂໍຖ່າຍຮູບລວມກັນໃນທຸກໆນ້ອງທີ່ໄດ້ຮັບລາງວັນເມື່ອກີ້ນີ້ ໂດຍບໍ່ວ່າຈະເປັນລາງວັນທີໜຶ່ງ ທີສອງ ທີສາມ ແລ້ວກໍລາງວັນຊົມເຊີຍເມື່ອກີ້ນີ້ເນາະ. ອີກເທື່ອໜຶ່ງ ແລ້ວກໍໃຫ້ທາງຄະນະປະທານຢູ່ນຳ. ອອກມາທາງເລີຍ ເອົາປຶ້ມອອກມານຳເດີ ເອົາປຶ້ມໂຊນຳເດີ. ສຳລັບໂຮງຮຽນທີ່ບໍ່ທັນໄດ້ເນາະ ກໍບໍ່ວ່າຈະເປັນຊະນະຄາມ ກໍບໍ່ຕ້ອງເສຍໃຈເນາະ ບໍ່ຕ້ອງນ້ອຍໃຈ. ຊຸດນີ້ເຮົາບໍ່ໄດ້ ແຕ່ຊຸດໜ້າເຮົາກໍພະຍາຍາມເນາະ. ເຈົ້າ ກໍຂໍຂອບໃຈອີກຄັ້ງໜຶ່ງ. ສຳລັບໂຮງຮຽນທີ່ບໍ່ໄດ້ກໍບໍ່ເປັນຫຍັງເນາະ, ໂອກາດນີ້ບໍ່ໄດ້ລາງວັນ ແຕ່ໂອກາດໜ້າກໍຂໍໃຫ້ໄດ້ລາງວັນໃຫຍ່ໆຂຶ້ນເນາະ. ເພາະວ່າການໂຫວດໃນຊຸດນີ້ກໍບໍ່ແມ່ນຜູ້ໃດຜູ້ໜຶ່ງເປັນຜູ້ໂຫວດ, ແຕ່ວ່າທຸກໆຄົນຮ່ວມກັນໃຫ້ຄະແນນປຶ້ມທີ່ຂຶ້ນນຳສະເໜີເນາະ.